ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດຊອດທາເຂົ້າຈີ່ປາເຕ້ ຫຼືວ່າຊອດຕັບໄກ່ເນາະ ແລ້ວແຕ່ຜູ້ຊິເອີ້ນ. ວິທີເຮັດກໍສຸດແສນຈະງ່າຍພີ່ນ້ອງເອີຍ. ເຮົາໄປເບິ່ງພ້ອມກັນເລີຍວ່າເຄື່ອງປຸງ ຫຼືວ່າເຄື່ອງປະກອບຈະມີຫຍັງແດ່. ຮັບຮອງວ່າງ່າຍອີ່ຫຼີພີ່ນ້ອງ. ໄປເບິ່ງນຳກັນເລີຍເນາະ. ເຮົາມາເບິ່ງເຄື່ອງປະກອບ ຫຼືວ່າເຄື່ອງປຸງກັນເລີຍພີ່ນ້ອງເອີຍ. ຫຼັກໆກໍຈະມີຕັບໄກ່ທີ່ວ່າລ້າງສະອາດ. ແມ່ບ້ານໃຊ້ຕັບໄກ່ປະມານ 500 ກຣາມ. ແລ້ວຕໍ່ມາກໍຈະມີນົມ, ມີຫອມແດງ, ມີຄະນໍ, ມີອອຍສເຕີຊອດ, ມີເຫຼົ້າຈີນ, ມີເກືອ, ແປ້ງນົວ, ນ້ຳຕານ, ພິກໄທ ແລະກະເນີຍ. ສ່ຳນີ້ແຫຼະພີ່ນ້ອງເອີຍ. ເຄື່ອງປຸງຈະບໍ່ຫຼາຍ. ລາຍລະອຽດຂ້ອຍຈະຂຽນໄວ້ໃຫ້ເທິງຄລິບຄືເກົ່າເດີ. ແລ້ວກ່ອນອື່ນເຮົາກໍຕ້ອງເອົາ ແມ່ບ້ານຈະໃຊ້ນົມປະມານໜຶ່ງຈອກ ຫຼືວ່າ 250 ml. ເຮົາຈະມາແຊ່ຕັບໄກ່. ແຊ່ເພື່ອຫຍັງພີ່ນ້ອງ? ເພື່ອວ່າບໍ່ໃຫ້ມັນຄາວ. ສູດແມ່ບ້ານຈະໃຊ້ແບບນີ້. ນົມນີ້ມັນຈະຊ່ວຍໃຫ້ຕັບໄກ່ບໍ່ຄາວ. ແລ້ວອັນນີ້ຈະເປັນຄຸກກິ້ງວາຍ ຫຼືວ່າຄັນຖ້າພວກເຈົ້າບໍ່ມີກໍເປັນເຫຼົ້າຈີນ ຫຼືວ່າເອົາເປັນເຫຼົ້າຂາວເຮົາກໍໄດ້ເດີ. ເພື່ອວ່າເຮົາຂ້າຄວາມຄາວຂອງຕັບໄກ່ຫັ້ນນະ. ຫຼັງຈາກນັ້ນກໍພັກໄວ້ 10 ນາທີ ແລ້ວມາເບິ່ງກັນອີກເນາະ. ອັນນີ້ຈະເປັນໃນສ່ວນຂອງເຂົ້າຈີ່ທີ່ວ່າແມ່ບ້ານຈະເອົາແຕ່ທາງໃນພີ່ນ້ອງເອີຍ. ແມ່ບ້ານໃຊ້ເຂົ້າຈີ່ສອງກ້ອນ ຈະມາໃຈ້ເອົາແຕ່ທາງໃນອ່ອນໆຫັ້ນນະ. ຈະເອົາປະມານ 500 ກຣາມ ຫຼືວ່າເຄິ່ງຖ້ວຍນ້ອຍວ່າຊັ້ນຊະ. ເອົາແຕ່ໂຕອ່ອນນີ້ເດີ. ເດ ຈະປະມານນີ້. ຫຼັງຈາກນັ້ນກໍຈະໃສ່ນົມ ໃສ່ນົມຈືດຫັ້ນນະພີ່ນ້ອງ. ແມ່ບ້ານຈະແຊ່ດ້ວຍນົມຈືດປະມານ 5 ນາທີ ເພື່ອວ່າໃຫ້ເຂົ້າຈີ່ຫັ້ນມັນນຸ້ມເດ. ຈະປະມານນີ້. ແລ້ວມາເບິ່ງກັນອີກເນາະ. ບັດນີ້ເຮົາຈະມາເຮັດໃນສ່ວນຂອງຂົ້ວຕັບພີ່ນ້ອງເອີຍ. ສູດແມ່ບ້ານຈະຕ່າງໝູ່ ຈະເອົາຕັບມາຂົ້ວກ່ອນ. ກ່ອນອື່ນກໍຕ້ອງຕັ້ງໝໍ້ຂາງ ແລ້ວກໍເອົາເນີຍໃສ່. ແມ່ບ້ານໃສ່ເນີຍ ຈະບໍ່ໃສ່ນ້ຳມັນ. ຫຼັງຈາກນັ້ນກໍເອົາຫອມແດງຂົ້ວໃສ່ນຳ ເພື່ອໃຫ້ມັນຫອມເປັນສີເຫຼືອງທອງແບບນີ້. ຫຼັງຈາກນັ້ນເຮົາກໍເອົາຕັບໃສ່ ຕັບທີ່ວ່າໝັກໄວ້ມື້ກີ້ຫັ້ນກໍ 10 ນາທີຜ່ານໄປແລ້ວ. ສູດແມ່ບ້ານນີ້ຈະຂົ້ວຕັບກ່ອນ ເພື່ອວ່າເຮົາຈະຂ້າກິ່ນຄາວຂອງຕັບພີ່ນ້ອງ. ກໍແລ້ວແຕ່ສູດໃຜສູດລາວເນາະ. ຫຼັງຈາກນັ້ນເຮົາກໍເອົາເຄື່ອງປຸງຕ່າງໆ ທີ່ແມ່ບ້ານເວົ້າມາຂ້າງເທິງນັ້ນເຮົາປຸງ. ເຮົາຊິຂົ້ວບໍ່ໃຫ້ສຸກປະພິລຶກເດີພີ່ນ້ອງເອີຍ ແບບພໍກະເທີນຫັ້ນນະ. ຫຼັງຈາກນັ້ນເຮົາກໍຈະໃສ່ເຂົ້າຈີ່ທີ່ວ່າແມ່ບ້ານໃຈ້ມື້ກີ້ຫັ້ນ ກໍພວກເຈົ້າເອົາເຂົ້າຈີ່ມາຄົນໃສ່ນຳ ແລ້ວກໍໃສ່ໄຂ່ໜຶ່ງໜ່ວຍ ໄຂ່ເປັດໄຂ່ໄກ່ກໍໄດ້ເດີ ແລ້ວແຕ່ຄວາມສະດວກ. ຫຼັງຈາກນັ້ນເຮົາກໍຈະປິດໄຟ ແລ້ວກໍຊິເອົາໄປບົດ. ມາເບິ່ງກັນອີກເນາະ. ບາດນີ້ເຮົາຊິເອົາຕັບມາບົດ ຕັບ ຫຼືວ່າເຄື່ອງປະສົມຕ່າງໆຫັ້ນນະມາບົດ. ບາງສູດເພິ່ນກໍບົດດິບເລີຍເດ້ພີ່ນ້ອງ ແຕ່ວ່າຄືວ່າຫັ້ນແຫຼະ ສູດແມ່ບ້ານນີ້ຈະເອົາໄປຂົ້ວໃຫ້ມັນຫອມ ເພື່ອວ່າຂ້າກິ່ນຄາວຂອງຕັບຫັ້ນນະ. ບັດເວລາເຮົາເອົາໄປໜຶ້ງກໍຈະບໍ່ໃຊ້ເວລາດົນ. ເຮົາກໍຈະມາບົດໃຫ້ມັນມຸ່ນຫັ້ນລະເນາະ. ຜູ້ລາງຄົນ ຫຼືວ່າຜູ້ລາງສູດເພິ່ນກໍເຮັດບົດຫຍາບໆເນາະ ແຕ່ວ່າແມ່ບ້ານຫັ້ນເຮັດມຸ່ນພີ່ນ້ອງ. ມັນຈະມີສອງແບບພວກເຈົ້າເອີຍ ແບບໜຶ່ງກໍຈະຕັກ ແບບວ່າເອົາໄປອົບ ແບບໜຶ່ງກໍຈະໄປໜຶ້ງ ແຕ່ວ່າແມ່ບ້ານນີ້ເຮັດເປັນໜຶ້ງ ສູດນີ້ນະ ໃຊ້ໝໍ້ຊຶງໜຶ້ງ ງ່າຍໆ ພີ່ນ້ອງເອີຍ ສຸດແສນຈະງ່າຍວ່າຊັ້ນຊະ. ເຮົາໄປອົບມັນກໍຫອມພີ່ນ້ອງ ແຕ່ວ່າເຮົາໄປໜຶ້ງມັນກໍແຊບຄືກັນ. ສະເພາະທີ່ວ່າແມ່ບ້ານທ່ານໃດເຮົາບໍ່ມີເຕົາອົບຫັ້ນນະ ເຮົາກໍໜຶ້ງແບບນີ້ແຫຼະ. ຊັ້ນດອກຫວາ. ຫຼັງຈາກນັ້ນເຮົາກໍຊິຕັ້ງໝໍ້ຊຶງພີ່ນ້ອງເອີຍ ຕັ້ງໝໍ້ຊຶງໃຫ້ນ້ຳຟົດຫັ້ນລະໄປ. ແລ້ວເຮົາກໍເຄ່ຍໆໜ້າແບບນີ້ ຕັ້ງໝໍ້ຊຶງໃຫ້ນ້ຳຟົດແລ້ວ ເຮົາກໍຊິເອົາຕັບນີ້ໃສ່. ແມ່ບ້ານຈະໜຶ້ງປະມານ 30 ນາທີພີ່ນ້ອງເອີຍ. ເພາະວ່າຕັບເຮົາມັນສຸກຢູ່ແລ້ວເດ້ ສຸກເຄິ່ງໜຶ່ງແລ້ວເດ້. ເຮົາກໍໝັ່ນປະມານທຸກ 10 ນາທີ ເຮົາກໍມາຢາມເບິ່ງເນາະ ມາກວດເບິ່ງວ່າເພິ່ນສຸກຫຼືບໍ່. 30 ນາທີຜ່ານໄປ ເວົ້າປານຂີ້ຕົວະ ຖືວ່າສຸກແລ້ວ ເຮົາເອົາໄປພັກໄວ້ມັນເຢັນ. ຫຼັງຈາກທີ່ແມ່ບ້ານພັກໄວ້ເຢັນແລ້ວ ໜ້າຕາເພິ່ນກໍອອກມາຊິເປັນແບບນີ້ພີ່ນ້ອງເອີຍ. ອັນນີ້ກໍເຄື່ອງຄຽງ ເຄື່ອງປະກອບຕ່າງໆຫັ້ນແຫຼະ. ສູດແມ່ບ້ານນີ້ຈະບໍ່ເຮັດແຂນພິລຶກ ພວກເຈົ້າເອີຍ ມັນຈະແບບວ່າມັນຈະພໍດີຫັ້ນນະ. ແມ່ບ້ານຈະບໍ່ມັກແຂນແບບວ່າເປັນປ່ຽງແຂງໆຫັ້ນ ແມ່ບ້ານມັກແບບນຸ້ມໆອ່ອນໆຫັ້ນນະ ສູດນີ້. ຫຼັງຈາກນັ້ນເຮົາກໍເອົາເນີຍ ຫຼືວ່າບາເດີເຮົາທາທາງເທິງ ເພື່ອໃຫ້ມັນນຸ້ມຕະຫຼອດຫັ້ນນະພີ່ນ້ອງ ບໍ່ໃຫ້ມັນແຂງກະແດ້ງ. ບາດນີ້ຈະເປັນຕອນສຳຄັນທີ່ວ່າເຮົາຈະມາຕັດເຂົ້າຈີ່ ແລ້ວກໍເຮົາກໍຊິມາໃສ່ເຄື່ອງໃນເພິ່ນຫັ້ນລະເນາະ. ກ່ອນອື່ນເຂົ້າຈີ່ກໍຕ້ອງເອົາໄປປີ້ງໃຫ້ມັນກອບໜ້ອຍໜຶ່ງກ່ອນ. ເຫັນບໍ່ ຂອງແມ່ບ້ານ ສູດແມ່ບ້ານນີ້ຈະບໍ່ແຂງພີ່ນ້ອງ ເຫັນບໍ່ ມັນຈະເປັນນຸ້ມໆແບບນີ້ຫັ້ນນະ. ສະເພາະແມ່ບ້ານຈະບໍ່ມັກເປັນກ້ອນ ເປັນປ່ຽງຫັ້ນນະ ກໍແລ້ວແຕ່ຄວາມມັກຂອງໃຜຂອງລາວ. ຫຼັງຈາກນັ້ນກໍຈະມີເຄື່ອງຄຽງຕ່າງໆຫັ້ນແຫຼະ ກໍມີໝູຝອຍ ກໍມີຍໍ ມີໝູໜາວ ແລ້ວກໍຈະມີໝາກເຜັດ. ມື້ໜ້າແມ່ບ້ານຊິສອນວິທີເຮັດແຈ່ວໝາກເຜັດນີ້ເດີ ຊິລົງຄລິບໃຫ້. ແລ້ວກໍຈະມີເມເນດ ຫຼືວ່າມາໂຍເນດເດ້ ຈະປະມານນີ້ພີ່ນ້ອງ ເປັນຕາກິນບໍ່? ແລ້ວໆ ພີ່ນ້ອງເອີຍ ເຂົ້າຈີ່ປາເຕ້ສູດແມ່ບ້ານ. ພີ່ນ້ອງລອງເອົາສູດນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ເຮັດກິນດີ ເຮັດຂາຍໄດ້ເງິນ ພີ່ນ້ອງເອີຍ. ແລ້ວຢ່າລືມກົດປຸ່ມ ຫຼືວ່າກົດກະດິ່ງ ກົດ Subscribe ໃຫ້ແມ່ບ້ານເດີ ເພື່ອພີ່ນ້ອງຈະໄດ້ເຫັນຄລິບຕໍ່ໄປຂອງແມ່ບ້ານ. ໄປກ່ອນເດີ.